ນ້ຳໃສໆ ນ້ຳມັນໜ້ອຍລົງແລ້ວ ນ້ຳແຫ້ງແລ້ວ. ໂອ້ຍ ຂຽວເລີຍ. ວ້າວ ແມ່ເຈົ້າ ເຮັດເສັ້ນກູແລ້ວ ແມ່ເຈົ້າ. ໂອ້ ແມ່ເຈົ້າ ແຕ່ລະຕຶກແທ້ຕຶກວ່າ. ວ້າວ ວ້າວ ມິດຈີລີ. ໂອ້ ບ້ານເຮົາ ບ້ານເຮົາ ລາວຈັກໄດ້ຢູ່. ສະບາຍດີ ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ຢູ່ກັບຊ່ອງ ອາຄາຍາມີ. ຄືຕື່ນເຕັ້ນແຮງ ເຮົາກັບມາບ້ານສວນໃນຮອບ 1 ເດືອນກວ່າໆເນາະ. ຄືເຮົາໄປນັ້ນ ໄປຊ່ວງນັ້ນເປັນຊ່ວງໜ້າຝົນ ຕອນນີ້ຮອດໜ້າແລ້ງແລ້ວ ໜ້າແລ້ງແລ້ວ ນ້ຳກໍແຫ້ວ ອັນນັ້ນໝົດແລ້ວ ລົງໝົດແລ້ວ. ຕອນນັ້ນນີ້ແບບວ່າເຮົາຊິມາບ້ານສວນ ຊິອອກຈາກບ້ານສວນກັບມາບ້ານກໍຄິດຍາກແລ້ວ ເນື່ອງຈາກວ່າຝົນ ແລ້ວກໍເສັ້ນທາງເປື້ອນ ມີຕົວທາກຫຼາຍ. ຕອນນີ້ ເອີຍ ສະບາຍແລ້ວ ໄປກັບເຮືອນແບບສະບາຍແລ້ວ ບໍ່ນອນຢູ່ຫັ້ນກໍໄດ້ແລ້ວ. ຕື່ນເຕັ້ນແຮງ ເຮົາຊິໄດ້ກັບມາຢາມບ້ານສວນໃນຮອບ 1 ເດືອນ. ໂອເຄ ມື້ນີ້ເຮົາຊິໄປ ສາວຄູຊິໄປດັກນົກວ່າແນ່ ກໍເລີຍມາ ແລ້ວກໍອັນນີ້ຊິໄປຊ້ອນປູຊ້ອນປາ ແລ້ວກໍໝົກກິນ ຄິດຮອດບັນຍາກາດເກົ່າໆເນາະ. ແມ່ນ ຫິວເຂົ້າ ຢາກກິນເຂົ້າຢູ່ສວນ ເພາະວ່າມັນແຊບອີ່ຫຼີ. ໄປ ດຽວຊິໄປຖ່າຍບ້ານສວນໃຫ້ທຸກຄົນໄດ້ເບິ່ງກັນໃນຮອບ 1 ເດືອນ. ຄັນວ່າເບື່ອ ແບບອັນໃດທີ່ເບື່ອໆ ແລ້ວກໍເຮົາກໍໄປປ່ຽນບັນຍາກາດ ແລ້ວກໍກັບມາສູ່ຊີວິດໃໝ່. ນີ້ໃສ່ຍັງໄງ ເສັ້ນທາງນີ້ບໍ່ເປັນເສັ້ນທາງແລ້ວ ເສັ້ນທາງນີ້ເປັນປ່າແລ້ວເດີ. ຄືດຽວນີ້ນີ້ເຮົາຢາກໄດ້ອັນໜອງປາ ບໍ່ມີລົດເນາະ ບໍ່ມີລົດ ແລ້ວກໍໜອງປານີ້ຈົກໄວ້ໄດ້ 3-4 ເດືອນທີ່ແລ້ວ ແລ້ວກໍລົດແມັກໂຄເພລະຫວ່າງທາງທີ່ເຮົາຂຸດຢູ່ ຕອນນີ້ຫາຢູ່. ໂອ້ ຄິດຮອດ ຄິດຮອດບ້ານສວນຈິງໆ. ໂອ້ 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 ໜັກກວ່າ ໂອ້ຍ ຍັງມີຂີ້ຕົມຢູ່. ໂອ້ ຂີ້ຕົມຍັງມີຢູ່. ລ້ຽງງົວ ກິນ ໂອ້ ໂພດ ມັນຈະເປັນບວກນະ ຕອນເທິງນັ້ນນະ ມັນຈະເປັນບວກໜອງ ແລ້ວກໍເລີຍມີນ້ຳ. ດຽວເພິ່ນມາແປງມື້ອື່ນຊະ ແປງທາງ ມື້ຮື ມື້ນີ້ໄປໂລະໜຶ່ງ. ໂອ້ ກາຍເປັນປ່າໝົດແລ້ວພີ່ນ້ອງເອີຍ ເສັ້ນທາງໄປສວນເຮົາ ບໍ່ໄດ້ທາງດົນແລ້ວເນາະ. ໂອ້ ນ້ຳໃສໆ ນ້ຳໃສໆ ນ້ຳມັນໜ້ອຍລົງແລ້ວ ນ້ຳແຫ້ງແລ້ວ. ໂອ້ຍ ເປັນປ່າໝົດແລ້ວ. ໂອ້ ອັນນີ້ແຫ້ງແລ້ວ ໃນເຕີກໍຊິໄດ້ມາຈັບປາຢູ່ນີ້ ສະຄູ. ໂອ້ ມີປາເນາະ. ແມ່ນໆ ມີມາຈັບໜຶ່ງລະ. ດຽວຊິພາມາເລີຍ. ໂອ້ ນີ້ ນ້ຳເຮັດເສັ້ນ ນ້ຳເຮັດເສັ້ນ ນ້ຳເຮັດເສັ້ນເລີຍນີ້ນະ. ໂອ້ ແມ່ເຈົ້າ ໂອ້ຍ ແມ່ເຈົ້າ ເອົາ ສວນເຮົາ. ໂອ້ ສວນມັນເປັນສວນແລ້ວ. ຢ້າວ ໄວລຸ້ນ ໄວລຸ້ນສວນ ສວນເຮົາໄວລຸ້ນເອີຍ. ຫຍ້າເຕັມເລີຍ. ໂອ້ ເອີ ໝາກໄມ້ເຮົາ ໝາກໄມ້ເຮົາຍັງຢູ່ ຍັງຢູ່ ຍັງຢູ່ ບໍ່ຕາຍຈັກຕົ້ນ. ໂອ້ ຍັງ ແປວ່າຍັງ ແປວ່າຍັງ. ເອົາ ໄວລຸ້ນ. ໂອ້ ຕຶມຮອດແອວໝົດເລີຍ. ເອົາ ຕົ້ນອັນນີ້ລົ້ມແລ້ວ. ໄດ ນີ້ ເອົາ ໂອ້ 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 my god. ໂອ້ ໄວລຸ້ນ. ໂອ້ ຂຽວເລີຍ. ວ້າວ ແມ່ເຈົ້າ ເຮັດເສັ້ນກູແລ້ວ ແມ່ເຈົ້າ. ໂອ້ ແມ່ເຈົ້າ ແຕ່ລະຕຶບແທ້ຕຶບວ່າ ປາໂທ. ຄືເນື່ອງຈາກວ່ານ້ອງຊາຍກໍບໍ່ຢູ່ ນ້ອງຊາຍໄປສາມຫຼ່ຽມທອງຄຳແລ້ວ ນ້ອງໃພ້ບໍ່ຢູ່ ແລ້ວກໍມີແຕ່ອາມ່າຢູ່ຄົນດຽວ ແລ້ວກໍເລີຍຮ້າງ. ອາມ່າກໍເຈັບ ອາມ່າກໍເຈັບ ເປັນໄຂ້. ນີ້ແຫຼະເຫດຜົນທີ່ເຮົາກັບມາກ່ອນກຳນົດ ກໍຄືອາມ່າເຈັບເນາະ. ແມ່ນ ແລ້ວໄດ້ກັບມາ ທີ່ຈິງນີ້ແຜນເຮົານີ້ ໂອ້ ຕົ້ນບອນເຮົາງາມແລ້ວ. ໂອ້ ລູກເອີຍ ຄິດເຖິງ ນີ້ ຕົ້ນບອນເຮົາ ບອນດ່າງ ບອນດ່າງ ນີ້ ປູກໄວ້ເປັນແຖວ ເປັນແຖວ ບັກຫຼາຍ. ໂອ້ ໃຫຍ່ແລ້ວຄູ ໃຫຍ່ແລ້ວ ໃຫຍ່ໝົດແລ້ວນີ້ ບັກຫຼາຍ. ໂອ້ ແມ່ເຈົ້າ ເຮົາປູກຊາໄວ້ນີ້ຫາຍໝົດແລ້ວ ຊາເຮົາຫາຍໝົດແລ້ວ. ມີຕົ້ນທີ່ຍັງເຫຼືອ ຄິດຮອດ ຄິດຮອດ ຄິດເຖິງ ຄິດເຖິງສວນ. ຕົ້ນຊາເຮົາໄປໃສໝົດແລ້ວ ເບິ່ງ ນີ້ ມີ ນີ້ ຂຶ້ນບໍ່? ໂອ້ ຂຶ້ນ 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 ນີ້ ຂຶ້ນເສີຍ ນີ້ ຂຶ້ນເສີຍ ຂຶ້ນເສີຍ. ເຮົາປູກຕອນຝົນຕົກເດ້. ໂອ້ ຂຶ້ນເສີຍ ຊິໄດ້ມາເສຍຫຍ້າເລີຍ ຂຶ້ນເສີຍ. ໂອ້ຍ ຢຽບແລ້ວ ຂຶ້ນເສີຍ ຂຶ້ນ ໂອ້ ຂຶ້ນເນາະ ຂຶ້ນໝົດແລ້ວ ຂຶ້ນ ນີ້ຄືຕົ້ນຊາເດີ ຕົ້ນເລີຍ. ໂອ້ ໄປເບິ່ງອາໂວຄາໂດເຮົາກ່ອນ. ໂອ້ ເນາະ ນີ້ຕົ້ນເງາະຂອງເຮົາ ເຫັນບໍ່? ອາໂວຄາໂດ ສຸຄູໃຫ້ໃສ່ອາໂວຄາໂດ ເອົາ ຍັງ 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 ອາໂວຄາໂດຍັງເດີ. ໂອ້ ຕື່ນເຕັ້ນເນາະ ກັບມາ ຢ່າ ຕື່ນເຕັ້ນແຮງ ຄືເປັນປ່າໝົດ ຫາຍໄປປີໜຶ່ງເລີຍ. ເພາະວ່າພໍດີເຮົາໄປເປັນຊ່ວງໜ້າຝົນແລ້ວ ດຽວນີ້ເປັນປາຍຝົນແລ້ວ ເຂົ້າໜ້າແລ້ງແລ້ວນີ້. ໜໍ່ກ້ວຍກໍອອກຫຼາຍສຸດ. ໂອ້ ນີ້ເຫັນບໍ່? ກ້ວຍເຕັມເລີຍເດີ. ກ້ວຍອອກຫຼາຍສຸດແລ້ວສຸຄູ. ອາໂວຄາໂດສອງຕົ້ນເດີ ຕົ້ນໜຶ່ງ. ຕົ້ນໜຶ່ງ ຂຶ້ນ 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 ໄດ້ກິນ ໄດ້ກິນ. ໂອ້ ໝາກເຜັດ ດຽວຊິໄດ້ເກັບໝາກເຜັດອີກ. ໂອ້ ຂຶ້ນອີກແລ້ວ ນີ້ ນີ້ ໝາກຖົ່ວ ໝາກຖົ່ວ. ໂອ້ ຕຶບ ເປັນປ່າເລີຍນີ້. ໝາກເດືອຍກໍຂຶ້ນລະ ໝາກເດືອຍ ເປັນປ່າແລ້ວນີ້ ເຫັນບໍ່? ຕອນເຮົາໄປ ຕອນເຮົາໄປບໍ່ມີ. ສວນເຮົາເປັນປ່າໝົດແລ້ວ ຕ້ອງໄດ້ມາຈັດການຫຍ້າອີກ. ຖ້າວ່າຈັດການຮອບນີ້ໜ້າຈະສະບາຍຢູ່ ເນື່ອງຈາກວ່າ ໂອ້ ນີ້ ຕົ້ນອັນນີ້ ບໍ່ຝົນແລ້ວເດ້ ອະງຸ່ນບຣາຊິວ. ຖ້າບໍ່ຝົນແລ້ວກໍຫຍ້າກໍບໍ່ອອກຫຼາຍແລ້ວ. ໝາກເຜັດຫຼົ່ນບັກຫຼາຍໆ ດຽວຊິໄດ້ໄປເກັບໝາກເຜັດອີກ. ໂອ້ ນີ້ຕົ້ນອັນນັ້ນຄິດວ່າຕາຍແລ້ວ ແຕ່ວ່າຕົວຕໍ່ ຄືນີ້ ຕົ້ນອັນນີ້ ແມ່ນຫຍັງເກາະ ຕົ້ນຫຍັງເກາະ ອ້າຍວ່າຕົ້ນຫຍັງເກາະນີ້ນະ ເຊີຣີ ເຊີຣີເນາະ. ບໍ່ແມ່ນເຊີຣີນະ ລືມລະ ເຊີຣີແຫຼະ ແມ່ນແຫຼະ. ໝາກໄຂ່ ຮະ? ບໍ່ແມ່ນເຊີຣີຫັ້ນແຫຼະ ຕົ້ນເຊີຣີໂຕນີ້ມັນຄືໂຕຕໍ່ຍອດມັນຕາຍ ແລ້ວກໍມັນອອກມາບ່ອນອີກບ່ອນໜຶ່ງຫັ້ນນະ ບໍ່ຮູ້ວ່າມັນຊິເປັນໝາກບໍ່ ເລີຍປະ. ອັນນີ້ມັນເປັນຫຍັງ? ບໍ່ ແກກິນ ຫົວດຸກ ຫົວບຸກ ຫົວບຸກ ຫົວບຸກຫວານີ້. ໂອ້ຍ ຫຼາຍໆຢ່າງຂຶ້ນໝົດ. ຕົ້ນໝາກກ້ຽງ ນີ້ ໝາກເດືອຍ ເຫັນບໍ່? ຕອນເຮົາໄປຍັງບໍ່ມີເດ້ນີ້ ເປັນດອກ ຍັງບໍ່ເປັນດອກ ຍັງສັ້ນໆຢູ່ ສ່ຳນີ້ຢູ່. ນີ້ຂຶ້ນລະ ນີ້ເຫັນລະ. ຄິດຕື່ນເຕັ້ນ ຕື່ນເຕັ້ນ ຕື່ນເຕັ້ນ. ນີ້ແມ່ນຫຍັງຄູ? ອັນນີ້ມັກຄື ຫົວເຜືອກ. ອັນນີ້ຄືເຜືອກເດີ ມັນຄືບອນເດີ ເຜືອກເດີ. ກິນໝົດລະ. ນີ້ ໂອ້ ມີໂຕຫຍັງມາກິນ? ຕົວກອກ. ດຽວກໍຊິໄດ້ມາຂຸດອັນນີ້ກິນອີກ. ມີແຕ່ແນວກິນ ປູກເອງກິນເອງ. ໃຈຫາຍເລີຍ ບໍ່ໄດ້ມາດົນ. ໂອ້ ເປັນປ່າໝົດແລ້ວບໍ່ແມ່? ເປັນປ່າໝົດ. ນີ້ຕົ້ນສີດາ ຕົ້ນສີດານີ້ນຳເຂົ້າເດີ. ບັກສີດາ ນຳເຂົ້າ ນຳເຂົ້າ ນຳເຂົ້າມາຈາກຕ່າງປະເທດ. ມັນເປັນແບບວ່າດຳໆ. ໂອ້ ຕຶກແທ້ຕຶກບໍ່? ບໍ່ທັງບໍ່ໄດ້ແລ້ວ. ເດືອນດຽວ ເດືອນດຽວນີ້ ທຳມະຊາດຍຶດຄືນໄປໝົດເລີຍ. ລະວັງຢຽບຕົ້ນອັນນັ້ນນະ. ອັນນີ້ນ້ອງຊາຍເຂົາມານັ້ນຢູ່. ບໍ່ແມ່ນນ້ອງ ຕົ້ນໝາກມ່ວງ. ຕົ້ນທຸລຽນ. ຢູ່ໃສທຸລຽນ? ເອົາຫຍັງເນາະ. ອັນນີ້ນີ້ຕົ້ນໝາກມ່ວງ ໝາກມ່ວງເຮົາລົງໄປຫຼາຍຢູ່. ໝາກມ່ວງກັບອັນໝາກເງາະ ໝາກເງາະປູກຫຼາຍກວ່າໝູ່ເນາະ ຄູເນາະ. ນີ້ ອັນນີ້ແມ່ນທຸລຽນ ເຮົາທົດລອງປູກຫ້າຕົ້ນ ຕາຍຕົ້ນໜຶ່ງ ຍັງສີ່ຕົ້ນ. ອາລູ ເຮັດເສັ້ນໝົດ. ຫຍ້າຄານີ້ຂຶ້ນໄວ. ເອົ້າ ເບິ່ງແມ່ ຜັກຫອມບໍ່ມີຜູ້ໃດກິນ ຄືຫາປູກຖິ້ມໄວ້ແລ້ວໄປນະນີ້. ອາໂລ ປູກໃສ່ອັນນີ້ມັນທານອີ່ຫຍັງກໍ ໄຂ່ ໄຂ່ ແຕກຂອງໄຂ່ນະ. ອາໂລ ບໍ່ມີຜູ້ໃດມາກິນພີ່ນ້ອງເອີຍ. ໂອ້ ດຽວໄປຊ້ອນປາແລ້ວໝົກກິນເນາະ. ໝົກປາກິນເນາະ. ໝົກໃສ່ເຂົ້າຫອມ. ອາໂລ ປ່ຽນໄປເຍອະເລີຍ. ນ້ອງປາເຮົາກໍ ທັງອັນແມ່ນຫຍັງກໍ ເອີ້ຍເພິ່ນເນາະ ວ່າຊິ ຖ້າວ່າບໍ່ຂຸດງ່າຍໆເທື່ອ ເພິ່ນຊິມາປູກຜັກມາເດ້ນີ້ ມາບຸກເບີກ. ແຕ່ວ່າເຮົາລໍຖ້າມື້ໃດ ບໍ່ແນ່ນອນນະ ມື້ໃດມີລົດແມັກໂຄມາແລ້ວກໍຊິໄດ້ຈົກນີ້ ຈົກຖິ້ມໄວ້ເຄິ່ງໜຶ່ງ ແລ້ວກໍລົດເພກ່ອນເນາະ ພໍດີເຮັດລະບາຍນີ້. ໂອ້ ມີປາກໍນີ້ສະຄູ ມີປາບັກຫຼາຍ. ປາ ຮະ ປາຊິວ ປານັ້ນບັກຫຼາຍໆນະ. ໂອ້ ປູ ນີ້ ບັກຫຼາຍເວີຍ. ເອົ້າ ປາຊິວ ຫຼາຍຊະເນາະ. ບໍ່ລ້ຽງກໍໄດ້ກິນເສີຍ. ອາຍຸມັນເກີດເອງຫວານີ້? ເອົາ ມັນມີຮ່ອງເດ້. ອໍ ໄປເບິ່ງບ່ອນນອນ ຢ້ານແມ່ນຕົວໜູຍຶດຄອງໝົດລະ. ຮັລໂຫຼ. ວ້າວ ວ້າວ ມິດຈີລີ. ໂອ້ ບ້ານເຮົາ ບ້ານເຮົາ ລ້າງຈັກໄດ້ຢູ່. ວ້າວ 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 Amazing. ເປັນໜູລອຍໄປໝົດເລີຍຕິ. ໂອ້ ໄຟ ໂອ້ ໄຟຫຼາຍໂພດ. ຮະ? ອ້າວ 172 ພຸ້ນ. ເອົາ ໄຟບໍ່ຂຶ້ນເລີຍ. ທຳມະຊາດຍຶດໄປໝົດເລີຍ. ເບິ່ງຕູ້ເສື້ອຜ້າອ້າຍດູ. ໂລ ຂອງຈິງ ຂອງຈິງ. ຫຼັງຈາກບໍ່ໄດ້ຢູ່ມາ 1 ເດືອນກວ່າໆ. ເຫັນທຸກຄົນເອີຍ ທຳມະຊາດຍຶດຄືນໄປໝົດເລີຍ. ມາຈາກແມ່ນຫຍັງເກາະ ທຳມະຊາດແທ້ໆ ມັນກໍກັບຄືນສູ່ທຳມະຊາດ. ຕ້ອງໃຊ້ເວລາປະມານ 10 ວັນ ເຖິງຈະບຸກເບີກ ແບບວ່າ ເນາະ ຖາງສວນໃຫ້ມັນກ້ຽງໜ້ອຍໜຶ່ງ. ເຮົາປ່ອຍມັນປະ 1 ເດືອນເຕັມໆ ເນື່ອງຈາກຢ່າງທີ່ບອກໄປ ນ້ອງຊາຍກໍບໍ່ຢູ່ ນ້ອງໃພ້ກໍບໍ່ຢູ່ ເຂົາໄປເຮັດວຽກຢູ່ອັນກາສິໂນສາມຫຼ່ຽມທອງຄຳໝົດຫັ້ນນະ ມີແຕ່ອາມ່າຄົນດຽວກັບນ້ອງຊາຍເນາະ ນ້ອງຊາຍຫຼ້າເຮົາຮຽນເນາະ ມີແຕ່ວັນເສົາວັນທິດມາ ເພິ່ນກໍມາອະນາໄມໜ້ອຍໜຶ່ງ. ໂອ້ ໂອ້ ຕົກໃຈ ລະດູນີ້ເປັນລະດູທີ່ແບບວ່າຊິເຂົ້າອັນເປັນປາຍຝົນແລ້ວນະ ຍັງບໍ່ສຸດເທື່ອ. ດຽວຈັກໜ້ອຍຍາມອັນລະດູເກັບກ່ຽວຍັງຊິມີຝົນອີກ ແຕ່ວ່າໜ້ອຍແລ້ວເນາະ ຄືໄດ້ວ່າຮອດເດືອນອັນ 4 ເດືອນ 5 ແລ້ວນີ້ຕອນນີ້ນະ. ເປັນຈັ່ງໃດຄວາມຮູ້ສຶກ? ເໝືອນເຮົາໄປຈາກນີ້ 1 ປີ ເພາະວ່າມັນປ່ຽນໄປໝົດ ແລ້ວກໍຫຍ້າຕຶ້ມໝົດເລີຍນະ ກາຍເປັນປ່າເລີຍ. ໂອເຄ ໂອເຄ ທຸກຄົນ ປະມານນີ້ເນາະ ເຮົາຊິໄປຊ່ອນປາຊ່ອນປູ ໝົກກິນນະ ໃສ່ຜັກຫອມ ອະລື ຄິດຮອດມັນເນາະ. ແຕ່ວ່າເສຍດາຍສາວຄູ ໝົກບໍ່ເປັນເດ້ ເສຍດາຍສາວຄູ. ໝົກເປັນ ແຕ່ວ່າຊ່ອນບໍ່ເປັນ. ຊ່ອນບໍ່ເປັນເນາະ ເສຍດາຍສາວຄູເປັນຕາກ້ອງ ແລ້ວກໍເຮົາຊິເປັນຜູ້ຊ່ອນ ຍັງຕາມເຄີຍເນາະ. ໄວ້ເຈີກັນທຸກຄົນ ສະບາຍດີ.